ແລ້ວກໍເລີ່ມແລກອີ່ຫຼີນີ້ຄືບໍ່ຕຽງເຂົ້າມາເນາະ ຕຽງ ເທື່ອແລກເລີຍເນາະ ຄົນແລກເລີຍ ຕຽງເຂົ້າມາຄົນດຽວ ອໍ ບຸກເບີກ ເຫັນເບິດຢູ່ບໍ່ ບໍ່ແຊນ ບຸກເບີກນະ ວ່າແລ້ວກໍເນາະ ບຸກເບີກ ບຸກເບີກ ພີ່ນ້ອງເອີຍ ທາງໃນບ້ານເພິ່ນກະຢາກໃຫ້ ຖ້າເປັນໄປໄດ້ເນາະ ທາງສະເທືອງເພິ່ນກະຢາກໃຫ້ໄດ້ນຳກັນເນາະ ຢາກໃຫ້ໄດ້ຫັ້ນແຫຼະ ອີ່ຕົນລາວຢ່າງໜຶ່ງນະເນາະ ເຮົາ ບໍ່ແມ່ນອີ່ຕົນມັນສົງສານ ເຮັດຈັ່ງໃດ ມາບອດ ດຽວກັນລະອີ່ຕົນ ເຮົາຊິເຮັດຈັ່ງໃດບາດນີ້ ເລີ່ມຕົ້ນຈັ່ງໃດກ່ອນບາດນີ້ ອັນນີ້ມັນກະຂຶ້ນຢູ່ກັບບຸນຂອງລາວ ແຕ່ເຮົາກະຊິ ໂຕນັ້ນມີສ່ວນເດີ ເຮົາກະໄດ້ແຕ່ນຳສະເໜີເນາະ ນຳສະເໜີ ໂຕບຸນນີ້ກໍມີສ່ວນ ມັນຄືມັນໄດ້ເທ່ເດ້ ອັນນີ້ກໍຖືວ່າ ອັນນີ້ຄືເພິ່ນດຶງຂຶ້ນມາແລ້ວເນາະ ແມ່ນ ແຕ່ກີ້ເຮົາຕົກຂີ້ຕົມເນາະ ວັນນີ້ເພິ່ນດຶງຂຶ້ນມາແລ້ວບັດນີ້ເນາະ ມັນຕົກຂີ້ຕົມຢູ່ນຳສ້າງ ຢູ່ນຳສ້າງອີກ ກູເຮົາຕົກຂີ້ຕົມບໍ່ ໝູ່ຊິດຶງຂຶ້ນມາມັນ ເຮີ້ຍ ເພິ່ນດຶງຂຶ້ນມາແລ້ວເດ້ນີ້ ບໍ່ວ່າຊິເວົ້າເຕັມປາກໄດ້ເລີຍເນາະ ຍ້ອນເອື້ອຍຈູລີກັບແມ່ກົງໄວ້ດຶງມານີ້. ອ້າວ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກໍຢູ່ແລ້ວ ຢູ່ເທິງຫຼັງຄາຄືເກົ່າໄດ໋ ພີ່ນ້ອງເອີຍເນາະ ພາບນີ້ກໍໄດ້ ພາບມຸມສູງຄືເກົ່າເດີ ພີ່ນ້ອງເອີຍ ທາງຊ່າງເພິ່ນກໍເຂົ້າການຕໍ່ອີກແລ້ວ ທາງຊ່າງເພິ່ນກໍເຂົ້າການຕໍ່ອີກແລ້ວ ບາດນີ້ໄດ໋ ພີ່ນ້ອງເອີຍເນາະ ຖອຍ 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 ຖ່າຍຄລິບແລ້ວກໍມານີ້ ເຮົາຊິຂຶ້ນທາງນັ້ນ ໂອ້ ຊ່າງຊິຂຶ້ນນີ້ບໍ່? ເອົາ ຖອຍ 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 ຊິຖ່າຍຄລິບເຮົານີ້ມ່ວນນະ ເບິ່ງນະ ແຕ່ມ່ວນນຳຊ່າງຢູ່ແລ້ວ ພີ່ນ້ອງເອີຍເນາະ ກໍໄດ້ຫຼາຍກໍຢ່າລືມ ເອັຟຊີ ເອັຟຮ້ອຍຄົນໜຶ່ງ ວິວຫຼາຍກໍເອັຟ ຮ້ອຍ ວິວຫຼາຍກໍມາໄດ້ ເຫັນວ່າກໍໄດ້ເນາະ ເຊື່ອຊ່າງດັງກໍມີຕິ ເອົາບໍ່ໄດ້ເນາະ ຢ່າມານເຮີ້ຍ ບໍ່ເຫັນຢູ່ເຄິ່ງທາງ ປຶ້ ໂລດໄປເວັດເລີຍ ຊ່າງລະວ່ານີ້ຕິ ຊ່າງເຮືອນນ້ອງໂອລະວ່າຕິ ໂອ້ໂລດ ປຶ້ ຢ່າເມື່ອໂຍ ເອົາດີໆກ່ອນ ວ່າຊັ້ນກໍໄດ້ ພີ່ນ້ອງເອີຍ ອຶບ ອຶບ ເອົາ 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 ລຸຍງານເຕັມທີ່ບາດນີ້ ໂອ້ຍ ຄືຢ້ານແທ້ນີ້ ໂອ້ຍ ເນາະ ຊິໄດ້ຄຳວ່າບໍ່ປູ ຄຳວ່າບໍ່ປູແປ້ນນະ ມັນໂດດຍ່າງແບບຂາສັ່ນໆໂລດໃດ ຍ່າງແບບຂາສັ່ນໂລດໃດ ພີ່ນ້ອງເອີຍ ຊິໄດ້ລົງກ່ອນບາດນີ້ເນາະ ບັນຍາກາດຕອນແລງໆ ມິດຈີດີແຫຼະ ພີ່ນ້ອງເອີຍເນາະ ຄືເນາະ ພີ່ນ້ອງເອີຍ ຄ່ຳແລ້ວໄດ໋ ພີ່ນ້ອງເອີຍ ມື້ນີ້ເນາະ ຮະ ລົດໃຜນະ ພີ່ນ້ອງເອີຍເນາະ ບ່າວບອດບໍ່ມາ ໄປລົງກ່ອນເຮົາກໍໄດ້ ທາງເພິ່ນມຸງແລ້ວ ມຸງແລ້ວກໍແມ່ນປູແປ້ນໃສ່ເຊັນບາດນີ້ເນາະ ຕັ້ງວົງກົບ ຕິດບານ ຄ່ອຍໄລ່ໄປເລື້ອຍໆນະ ຄ່ອຍໄລ່ໄປເລື້ອຍໆ ແຈ້ງຢູ່ບໍ່? ແຈ້ງ ແຈ້ງ ຄັກໆໆ ຄືຫຍັງເອີຍ ແອັກຊັນ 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 ສີສັງກະສີນີ້ງາມຂະໜາດເດ້ ໄດ້ເຖິງຢູ່ແລ້ວ ສີຟ້າອ່ອງຕ່ອງ ພີ່ນ້ອງເອີຍເນາະ ຕ່າງ ແຕກຕ່າງກັນເລີຍ ແຕກຕ່າງໝູ່ເລີຍ ເຮືອນນ້ອງໂອ ລົງກ່ອນບາດນີ້ ບໍ່ສະດີ ລົງເລີຍ ລົງກ່ອນເດີ ພີ່ນ້ອງເອີຍເນາະ ສະບາຍດີນ້ອງໂອ ພີ່ນ້ອງເອີຍເນາະ ເອົ້າ ປ່ຽນຊຸດໃໝ່ອີກແລ້ວມື້ນີ້ ມັນຮ້ອນໂພດເນາະ ຂຶ້ນມາສຳຫຼວດໄດ້ນີ້ ມາສຳຫຼວດງານໄດ້ນີ້ ຄືບໍ່? ຄັກໆໆໆ ໂອ້ໂທ້ ງາມແລ້ວ ງາມແລ້ວນ້ອງໂອເອີຍ ໄດ້ຂຶ້ນມາຈັກເທື່ອແລ້ວນີ້? ຫຼາຍເທື່ອ ຫຼາຍເທື່ອແລ້ວບໍ່? ນຶກວ່າຍັງບໍ່ໄດ້ຂຶ້ນມາເທື່ອນະ ຮະ? ຄັກອີ່ຫຼີຂຶ້ນມາເທິງພີ້ນະ ກວ້າງຄັກອີ່ຫຼີ. ໂອ້ ເຢັນໆໆ ຄັກໆໆ ແມ່ນຕຶງ ພີ່ນ້ອງເອີຍ ມັນຕະບໍ່ຕີງເລີຍ. ຊ່າງມາໃຊ້ງານບໍ່? ພື້ນເຈົ້າຢູ່ໃດ? ຊ່າງຢູ່ໃດ? ບໍ່ໄດ້ເຮັດວຽກຫວາ? ມາຕວດງານບໍ່? ວຽກບໍ່ເຮັດ ມັນຊິເປັນແຜ່ນເປັນຜັກ. ມາຕວດງານໄດ້ນີ້ເນາະ. ງານກໍຈັກໄດ້ຫວາ? ບໍ່ໄດ້ມາຈອບ ບໍ່ໄດ້ມາເບິ່ງເລີຍຫວາ? ພະແນກເຮັດຫຍັງທາງນີ້? ກົບໄມ້? ຄົບຊຸດ ຄົບຊຸດ. ຄົບຊຸດວ່າຊັ້ນເນາະ. ທາງນີ້ຈັບມາແລ້ວຕອກເລີຍນະເນາະ. ເຮັດແຕ່ຖ້າເຮັດຢ່າງດຽວຢູ່ ທາງນີ້ ທາງນີ້ກົບຢ່າງດຽວທາງນີ້. ທາງນີ້ປະກອບທາງນີ້ເນາະ. ຄັກໆໆ ແມ່ນ ວ່າຫຍອກຊ່າງເພິ່ນຊື່ໆດອກ ບໍ່ເປັນຫຍັງດອກເນາະ. ເພິ່ນກໍມາເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນມາເບິ່ງວ່າເຮັດໄປຮອດໃສແລ້ວເນາະ. ມຸງແລ້ວນະ ມື້ນີ້ນະ ຖືວ່າມຸງແລ້ວ. ຫ້າມໄວ້ກໍບໍ່ຢູ່ມື້ນີ້ເນາະ ນ້ອງໂອເນາະ. ໃສ່ເຊື້ອລາບໍ່? ເອີຍ ໃສ່ອັນລຽບເຊື້ອລາ. ບໍ່ໄດ້ ແປ້ນອີກ. ແມ່ນນະ ໃສ່ກັນສາດເດ້. ກັນສາດ. ອໍ ທາງໜ້ານະບໍ່? ໃສ່ແປ້ນນີ້ຫວາ? ໃສ່ແປ້ນເບິດແລ້ວຫວາເນາະ? ໃສ່ແປ້ນໄປເລີຍເນາະ. ງາມໆ ລະອຽດພີ່ນ້ອງ. ທາງຊ່າງເພິ່ນເຮັດ ຖືວ່າຍອມຮັບວ່າເພິ່ນເຮັດງາມເນາະ ນ້ອງໂອເນາະ. ນ້ອງໂອໃຫ້ຄະແນນເທົ່າໃດນີ້? 100 100 ເລີຍ ສຸດເລີຍເນາະ. ເທົ່ານັ້ນເທົ່ານີ້ເນາະ 100 ເລີຍ. ກະເບິ່ງຕາມທີ່ເຮົາເບິ່ງສີໄມ້ລາຍມືເພິ່ນກະ ເຮົາກະເຫັນເຮັດເຮືອນມາຫຼາຍຫຼັງພີ່ນ້ອງເນາະ ກະຖືວ່າສົມຄວນເຕີບແຫຼະ. ຮະ ນັ້ນກະແມ່ນບໍ່? ແມ່ນ. ໂອ້ ຖືວ່າຊ່າງທີມງານນີ້ເນາະເຮັດ. ໂອ້ ເພິ່ນກໍຖືວ່າເຮັດງາມເນາະ ເຮັດໄດ້ເລື່ອງ ພີ່ນ້ອງ ເລື່ອງສີໄມ້ລາຍມືນີ້ກະ ຜູ້ໃດຕ້ອງການເຮັດເຮືອນເຮັດຊານຕິດຕໍ່ເພິ່ນໄດ້. ຍັງອີກແຜ່ນສອງແຜ່ນພີ່ນ້ອງ ກໍຖືວ່າສຳເລັດເນາະ ການມຸງຫຼັງຄາບ້ານນ້ອງໂອ ໃກ້ຈະສຳເລັດແລ້ວ ເສັດສິ້ນແລ້ວເນາະ. ອີກບໍ່ດົນກໍຄືຊິໄດ້ຢູ່ໄດ້ເຊົາ ໄດ້ພັກໄດ້ຜ່ອນພີ່ນ້ອງເອີຍເນາະ. ເບິ່ງ ໄປຫາທາງບ່າວບອດເພິ່ນກ່ອນພີ່ນ້ອງເອີຍ. ໂອ້ໂຕ ປ່ຽນມາໃໝ່ແລ້ວບໍ່ນີ້ເນາະ? ຮະ ປ້າ ຂີ້ກຸ້ມແທ້ນີ້. ສະບາຍດີ ສະບາຍດີ ບ່າວບອດ. ເປັນໃດ? ອໍ ຄິວຢາງໃໝ່ເດ້. ແລ້ວເບິ່ງໄດ້ປ່ຽນນະ? ປ່ຽນເບິດສອງ. ປ່ຽນເບິດສອງເບິ່ງເລີຍບໍ່? ແມ່ນ. ອັນນີ້ບໍ່? ແມ່ນ. ຢາງໃໝ່ບໍ່ນີ້ນະ? ຢາງໃໝ່. ເທົ່າໃດອັນນີ້ບ່າວບອດ? 1,500. 1,500. ເອົາ ມືສອງແມ່ນບໍ່? ແມ່ນ ມືສອງ. ເພາະວ່າມັນຍັງເປັນຮອຍຢູ່ເດ້. ຍັງໄດ້ຢູ່ເນາະ. ແຕ່ວ່າກໍຍັງໄດ້ຢູ່ ແຕ່ມືສອງຫັ້ນໄດ໋ພີ່ນ້ອງເນາະ ກໍສົມລາຄາຄືເວົ້າຫັ້ນແຫຼະ. ມືໜຶ່ງມັນແພງ ແພງ ແພງ. ແລ້ວຈັ່ງປ່ຽນ ເຮົາກໍ ເອົາພໍໄດ້ໃຊ້ງານໄປກ່ອນ. ແມ່ນ. ໄຄກວ່າໃສ່ຕີນນ້ອຍເນາະ. ແມ່ນ ມັນກໍເຂົ້າກັນ. ໂອ້ ເບິດສອງລໍ້ເລີຍແມ່ນບໍ່? ແມ່ນ. ສ່ຳກັນບໍ່ນີ້ ຄືໃຫຍ່ກວ່າບໍ່? ຮະ ສອງລໍ້. ບໍ່ ທາງໜ້າກັບທາງຫຼັງ ຄືໂຕນີ້ຄືນ້ອຍກວ່າ ໂຕນີ້ຄືໃຫຍ່ກວ່າ. ແມ່ນບໍ່? ຮະ ຫຼືວ່າເປັນນ້ຳຕາຂ້ອຍບໍ່? ຫຼືວ່າໂຕນີ້ມັນໃໝ່ບໍ່ເຮີ້ຍ? ຫຼືວ່າແນວໃດເນາະ? ຂ້ອຍວ່າມັນເປັນຕຶງໆຢູ່ໃດ໋. ຂ້ອຍກໍບໍ່ຈັກເດ້. ຮຶກເນາະ. ຮະ ໃສ່ເລາະ ໃສ່ຢາງມາໃໝ່ແຮງຮຶກວ່າ. ໂອ້ ເບິ່ງ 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 ຮະ ຮະ ສະບາຍດີສາວເທືອງ. ມາແຕ່ໃສມື້ນີ້ ຄືບໍ່ເຫັນເບິດມື້? ເດ້ ຊ່ອຍວຽກເຮືອນນ້າສາວ. ໂອ້ ເພິ່ນເຮັດຫຍັງນະ? ວຽກເຮືອນວຽກຊານນີ້ແຫຼະ. ໂດຍ ໄປຊ່ອຍວຽກໃຫ້ເບິ່ງຊານເພິ່ນ. ໂດຍ. ອໍ ໂດຍ ນຶກວ່າໄປສາວເທືອງໄປໃສ ຄືບໍ່ເຫັນເບິດມື້ວ່າ. ໂດຍ ຊິໜຶ້ງເຂົ້າບໍ່? ໂດຍ ກະເບິດໂຕນີ້ແຫຼະ ບ່າວບອດເອີຍ. ຄັກແລ້ວບາດນີ້ ມັນຖືກບໍ່? ມີແຕ່ຄ່ອຍຂັບຂີ່ບາດນີ້ເດີ. ໂດຍ ໂດຍ ບໍ່ໃຫ້ມັນແຕກ. ເປັນຕົນຄຸມຮູ້ໄດ້ເດ້ ຄືວ່າໄດ້ຖະໜົນບ້ານເຮົາເນາະ ແມ່ນ ມັນບໍ່ແນ່ນອນເນາະ ເນາະ ມັນຊິເຫັນເນາະ ຄຸມກໍໄດ້. ມັນໃຫຍ່ກວ່າເກົ່າບໍ່ ເຈົ້າວ່າຕີນມັນນະ? ຂ້ອຍວ່າມັນຄືແບບ ຫຼືວ່າເພິ່ນເຕີມລົມຫຼາຍບໍ່? ຈັ່ງຮູ້ວ່າຈັ່ງໃດເນາະ ເຂົາເວົ້າວ່າເບີເກົ່າໄດ໋. ຈັກໂລເຮີ້ຍ? ຈັກແລ້ວ ຂ້ອຍກໍໃຫ້ຊ່າງເຂົາບໍລິຫານເນາະ. ຄືວ່າໄດ້ຢາງໃໝ່ມັນກໍຮຶບຄືວ່າຢູ່ແລ້ວນະເນາະ. ຄັກໆໆ ພີ່ນ້ອງເອີຍ ສອງເສັ້ນ ເສັ້ນລະ 1,500 ມີສອງເສັ້ນ 3,000. ແມ່ນ ແລ້ວກໍແປງແອແດ່ ໄດ້ແລ້ວບາດນີ້ ໄດ້ແລ້ວ ເຢັນຈ້ອຍບາດນີ້ ເຢັນຈ້ອຍ ເປັນນຳຫຍັງບາດນີ້? ໂອ້ຍ ມັນອີຫຍັງນະ ເຂົາເອີ້ນໄດສາກມັນແຫຼະ ໄດສາກມັນບໍ່ທຳງານ ບໍ່ທຳງານ. ເຢັນຈ້ອຍບາດນີ້. ເອົາ ພີ່ນ້ອງເອີຍເນາະ ຖືວ່າຜ່ານໄປແລ້ວເນາະ. ມີແຕ່ວ່າຫາເກັບເງິນເກັບຄຳໄດ້ກໍຈັ່ງເອົາຕົວໃໝ່. ໂອ້ຍ ບໍ່ແຊເດີ ຄັນນີ້ກໍຍັງໜັກຢູ່. ຮະ? ຍັງໜັກຢູ່ ຍັງໜັກ ຍັງໜັກແບບຍັງຫຼາຍແທ້ ຍັງຫຼາຍເທົ່າໃດ ຫຼາຍປີ. ຍັງຫຼາຍປີບໍ່? ແມ່ນ ເຮັດຈັ່ງໃດລະເຮົາ ສົ່ງໄປເລື້ອຍໆເນາະ. ແມ່ນ ສົ່ງ ຈະໄດ້ ເຮົາກໍຢາກໃຊ້ງານໄປຊີ້ແຫຼະ. ແມ່ນ ຄືຮູ້ຫັ້ນແຫຼະພີ່ນ້ອງເອີຍ ໃຊ້ການໃຊ້ງານ ແກ້ຫັ້ນແກ້ນີ້ ແກ້ເຄື່ອງແກ້ຂອງ. ແມ່ນແລ້ວ. ແກ້ຄັກແລ້ວ ບ່າວສາລີ ບ່າວຄຳເມືອແລ້ວ. ຂອງຂ້ອຍກໍກຳລັງປ່ຽນຕົວນີ້ແຫຼະ ກຳລັງປ່ຽນປີນີ້ຢາງກໍໄດ້. ຍັງອີກເສັ້ນໜຶ່ງຂ້ອຍບໍ່ໄດ້ປ່ຽນນະ ເສັ້ນນີ້ ເສັ້ນນີ້ເອົາຢາງອາໄຫຼ່ມັນນີ້. ໂອ້ ເອົາ ວ່າຊິຕໍ່ເດີ ຂ້ອຍວ່າຊິເມືອແລ້ວ ບໍ່ໄດ້. ບໍ່ຕ້ອງແຕ່ໄດ້ທີ່ນອນໃໝ່ບໍ່ໄດ້ ແລ້ວກໍນອນເດີ. ປ່ຽນທີ່ນອນໃໝ່ພີ່ນ້ອງເອີຍ. ຍັງເລີຍນະ ຕັ້ງແຕ່ ຮ້ອງເພງຢູ່ລູກຟັງລະບາດນີ້. ຈະເອ ຍິ້ມເດ້ນີ້ເຮີ້ຍ. ໂອ້ ເພິ່ນຍິ້ມໄດ້ເນາະ. ຍິ້ມເປີຍໆ ພີ່ນ້ອງເອີຍເນາະ ຜູ້ນ້ອຍ. ເໝາະແມ່ຢູ່ຊີ້ແລ້ວ. ຮະ? ຫັ້ນນະ ເພິ່ນຟັງ ຄືຟັງເຂົ້າໃຈເນາະ. ແມ່ຜູ້ສອນນະ ຄືເດັກ ສອນແບບ ສອນຮ້ອງເພງບໍ່? ສອນຮ້ອງເພງ ພີ່ນ້ອງເອີຍເນາະ. ແຕ່ກິນຕົ້ມບານານາມື້ແລງນີ້. ເອົາລະ ຕົ້ມຫຍັງອີກ? ຕົ້ມເຂົ້າປຽກ. ນີ້ມີອັນນັ້ນຢູ່ ແຕ່ບໍ່ມີເງິນແມ່ນລະ. ເງິນເຈົ້າຕິອອກ ເຮົາອອກຄູ່ມື້ ຄູ່ມື້ຫຼາຍ ເງິນເຮົາກໍເບິດແລ້ວ ມື້ລະແສນໜຶ່ງ ມື້ລະ 200,000. ຄັນສ້າງມາພັດ 200,000. ເອົ້າ ຄືວ່າອັນນັ້ນ ຊື້ນ້ຳ ຊື້ນ້ຳ ຊື້ໃນສູ່ເພິ່ນກິນບໍ່? ໂດຍ. ແລ້ວບໍ່ໄດ້ແລ້ວຫວາບາດນີ້? ແລ້ວແລ້ວ ແລ້ວເບິດແລ້ວບາດນີ້. ຍ່າງໄປຍ່າງມາກະນີ້ແຫຼະພີ່ນ້ອງເອີຍເນາະ ຖ່າຍຊ່າງເພິ່ນມຸງຫຼັງຄາຄືເກົ່າ. ຮຽບຮ້ອຍບາດນີ້ ຍັງເຫຼືອແຕ່ແຜ່ນດຽວ ບາດນີ້ເພິ່ນກໍຊິໃສ່ແປ້ນລົມທາງນີ້ແຫຼະເນາະ. ໃສ່ແປ້ນລົມທາງນີ້ແລ້ວກະເພິ່ນກໍຈັ່ງຊິມຸງ ແລ້ວກໍໃສ່ຂອບຂ້າງ ແລ້ວກໍແລ້ວບາດນີ້ພີ່ນ້ອງເອີຍ. ອັນນີ້ກໍຈະເປັນດິນທາງໃນບ້ານເພິ່ນພີ່ນ້ອງເອີຍ. ຂາດແຕ່ລາວນີ້ເນາະ ປາກເບິດບານນະ. ຄັນນັ່ງເຄື່ອງໄດ້ ສອງ ສີ່ ສີ່ວົງ ໃສ່ຂ້າງສອງບໍ່? ຂ້າງສອງ ໃສ່ຫົວສອງ. ວ່າ ໂອ້ ຄລິບເກົ່າ ມີເຮືອນຢູ່ ໃສ່ຂ້າງສອງ ທັງຫົວສອງບໍ່? ບໍ່ຢ້ຽມນະ ຈັກນະ ອັນນີ້ກໍຍັງບໍ່ຮູ້ເລີຍ ຍັງບໍ່ຮູ້ຊິຕັ້ງແນວໃດເນາະ. ເຮືອນນ້ອງໂອຈັກສ່ຳໃດພີ່ນ້ອງ ຂະໜາດນາຍບ້ານເພິ່ນຍັງມານັ່ງແຍງເນາະ ຄວາມງາມຫັ້ນເດ້. ລາວເວົ້າແບບນີ້ແລ້ວວ່າແທນ ເວົ້າໄດ້ນະ ຮະ? ຂາໂດດແລ້ວວ່າ ທາງອັນ ຮະ? ຊາວບ້ານເພິ່ນວ່າ ຢາກໃຫ້ໃສ່ບາດມັນຄູ່ບາດແລ້ວມັນກະເທີນລະເພິ່ນວ່ານະ. ຈັ່ງໃດ? ເພິ່ນສາວເທືອງ ອັນນີ້ໃສ່ບາດ ໃສ່ບາດມາແລ້ວ ຜູ້ຢູ່ຮຽນກັນເຕັ້ນຂວາມລາວ. ອັນນີ້ກະເພິ່ນຟັງມຸມມອງຂອງເພິ່ນນະ. ກະເຮັດຈັ່ງໃດຊະພີ່ນ້ອງເອີຍ ລຸ້ນໄປເນາະ ລຸ້ນໄປ. ຖ້າວ່າລາວມີບຸນວາສະໜາເນາະ ກະມີຜູ້ໃຫຍ່ເພິ່ນ ມີກໍມີນະເຈົ້າ. ສາທຸເນາະ ເນາະ ວ່າເນາະ ຖ້າມີດີກໍສາທຸ ວ່າພໍໄດ້ລາວໄດ້ຢູ່ເຮືອນໃໝ່ເນາະ. ແຕ່ກີ້ນາງນີ້ກັບຄອບຄົວພໍ່ ເຮັດແນວໃດເດຕົວເອງວະ ມັນລຳບາກລຳກຳແທ້ເດ ຍາມ ບໍ່ແລ້ວເຫັນແລ້ວກໍຢາກ ທາງນີ້ກໍຢາກຊ່ອຍນະ ບໍ່ແລ້ວກໍເນາະ. ເຮົາກໍຊ່ອຍໄດ້ຢູ່ ເຂົ້າເທື່ອລະ 5 ໂລນີ້ ອັນນີ້ກໍເຄີຍຊ່ອຍ. ເຄີຍ ມີບ່າວຕຽງມາບຸກເບີກ ຕິດອຶບ ນັ້ນນີ້ກໍພໍໄດ້ຊື້ເຮືອນເນາະ ຄັນແລກເຂົາພໍບັກໂອຍນີ້ ກັບດິນ ຢູ່ດິນເຂົາ. ບໍ່ແລ້ວກໍເລີ່ມແລກອີ່ຫຼີນີ້ ຄືບ່າວຕຽງເຂົ້າມາເນາະ ຕຽງ ເທື່ອແລກເລີຍເນາະ ຄົນແລກເລີຍ ຕຽງເຂົ້າມາຄົນດຽວ. ອໍ ບຸກເບີກ ເຫັນເບິດຢູ່ບໍ່ ບ່າວແຊນ? ບຸກເບີກນະ ບໍ່ແລ້ວກໍເນາະ ບຸກເບີກ ບຸກເບີກ ພີ່ນ້ອງເອີຍ. ເຂົາກໍວ່າຄັນໄດ້ເຮືອນເທິງ ຢາກໃຫ້ລູກຫຼານໄດ້ ລາວ ມັນຍັງມີເທົ່ານີ້ເດ້ ໃຫ້ຊ່ອຍສາວເທືອງ ຖ້າເປັນໄປໄດ້. ລາວກໍ ຄືທາງໃນບ້ານເພິ່ນກໍຢາກໃຫ້ ຖ້າເປັນໄປໄດ້ເນາະ ທາງສາວເທືອງເພິ່ນກໍຢາກໃຫ້ໄດ້ນຳກັນເນາະ. ຢາກໃຫ້ໄດ້ຫັ້ນແຫຼະ. ອີ່ຕົນລາວຢ່າງໜຶ່ງແຫຼະເນາະ. ເຮົາ ບໍ່ແມ່ນອີ່ຕົນມັນທັບສານ. ເຮັດຈັ່ງໃດ ບ່າວບອດ? ດຽວກັນລະອີ່ຕົນ. ເຮົາຊິເຮັດຈັ່ງໃດບາດນີ້? ເລີ່ມຕົ້ນຈັ່ງໃດກ່ອນບາດນີ້? ອັນນີ້ມັນກໍຂຶ້ນຢູ່ກັບບຸນຂອງລາວ ແຕ່ເຮົາກໍຊິ ພະຍາຍາມ ຕົວນັ້ນມີສ່ວນເດີ. ເຮົາກໍໄດ້ແຕ່ນຳສະເໜີເນາະ ນຳສະເໜີ. ຕົວບຸນນີ້ກໍມີສ່ວນ. ບຸນມາວາສະໜາ. ຜູ້ບໍ່ໄດ້ນີ້ກໍເວົ້າເລັກໆກໍບໍ່ໄດ້ເດ້. ມັນບໍ່ໄດ້ກໍບໍ່ໄດ້ ບໍ່ໄດ້ ຢາກໄດ້ຈ້ອຍໆກໍບໍ່ໄດ້. ອັນນີ້ກໍມັນຂຶ້ນຢູ່ກັບບຸນລາວເດີ. ເນາະ ຖ້າລາວຍັງມີບຸນ ຖ້າລາວຍັງມີບຸນ ເຮັດໄດ້ຈັ່ງລົ້ນທັບແຮງເນາະ. ເຮົາກໍຍອມ ບຸນ ຄືນ້ອງໂອບຸນແຮງ. ແມ່ນ ບຸນແຮງ. ຍອມຮັບວ່າເພິ່ນແຮງ. ເອົາອີ່ຫຼີນ້ອງໂອ. ໂອ້ຍ ປີທີເທົ່າໃດ? ກູບໍ່ໄດ້ຄິດວ່າມຶງຊິໄດ້ດອກ. ຄືນ້ອງໂອນີ້ ເລີ່ມແລກກະນ້ອງແຕມາຢູ່ນີ້ເນາະ ແລ້ວກະມາຊ່ອຍວຽກຊ່ອຍງານນ້ອງແມ່ນບໍ່ແຫຼະ. ມື້ນີ້ຜູ້ໃຫຍ່ເພິ່ນມອງເຫັນຫາ ເພິ່ນກໍຊ່ອຍມາເລີຍແມ່ນບໍ່? ທີແລກ ໂອ້ ໃຜຊິບໍ່ຢ້ານ. ອ້າວ ຂໍອະນຸຍາດນຳ ຕອນທີ່ຂ້ອຍເຂົ້າມາທຳອິດນະ ບໍ່ໃສ່ເສື້ອຍ່າງມາ. ໂອ້ຍ ຂ້ອຍເຫັນແຕ່ກີ້ ແຕ່ຂ້ອຍວ່າມາຫານ້ອງຕຸກ ນ້ອງເມກແຕ່ກີ້ນະ ນ້ອງແຕແຕ່ກີ້ນະ ຍ້ອມຜົມແດງອີກ ຂ້ອຍຍ່າງຄຶ່ງຕ່ອງໆໄປ ຂ້ອຍບໍ່ກ້າເວົ້ານຳ. ເພາະວ່າອັນນີ້ຂ້ອຍກໍບໍ່ໄດ້ຄິດວ່າລາວຊິແບບນີ້ແດ່ ໂອ້ ແລ້ວເຮົາບໍ່ໄດ້ເຄີຍເວົ້ານຳຈັກເທື່ອຊ້ຳ. ມື້ນີ້ເລີ່ມແລ້ວບໍ່? ເລີ່ມແລ້ວ. ບັດນີ້ບໍ່ຢ້ານ ບັດນີ້ເຫັນແບບຊີ້ ແບບຊີ້ບໍ່ຢ້ານແທ້ ລາວບໍ່ໄດ້ເປັນຕາຢ້ານປານນັ້ນເນາະ. ແຕ່ລາວກໍບໍ່ໄດ້ເປັນຕາຢ້ານປານນັ້ນເດ້. ບາງນີ້ມັນຍິ້ມງ່າຍຊື່. ຄົນຍິ້ມງ່າຍເນາະ. ບໍ່ດຸບໍ່ດັນຊື່. ບາງຄົນໜ້າດຸດັນ ຜົມຫຍຶງໆ ຫຍັງໆ ແຮງເປັນຕາຢ້ານ ເປັນທຳມະດາ. ແຕ່ວ່າຄົນມັນຂາດບ່ອນໃດ ຂາດທີ່ເພິ່ງ ຂາດເສື້ອຜ້າອາພອນ ມັນເລີຍຕາມນັ້ນ. ເຮັດໃຫ້ອັນລາສີສະຫງ່າກໍຕ່ຳລົງເນາະ. ຕ່ຳລົງ ມັນຄື ມັນໄດ້ທີ່ເດ້. ອັນນີ້ກໍຖືວ່າ ຜິວພັນກໍລ້ອມລຸຍ. ອັນນີ້ຄືເພິ່ນດຶງຂຶ້ນມາແລ້ວເນາະ. ແມ່ນ ແຕ່ກີ້ເຮົາຕົກຂີ້ຕົມເນາະ ວັນນີ້ເພິ່ນດຶງຂຶ້ນມາແລ້ວບັດນີ້ເນາະ. ມັນຕົກຂີ້ຕົມຢູ່ນຳສ້າງ. ຢູ່ນຳສ້າງອີກ ກູເຮົາຕົກຂີ້ຕົມບໍ່? ໝູ່ຊິດຶງຂຶ້ນມາ ມັນກໍ ອັນນີ້ເພິ່ນດຶງຂຶ້ນມາແລ້ວເດ້ນີ້. ບໍ່ວ່າຊິເວົ້າເຕັມປາກໄດ້ເລີຍເນາະ ຍ້ອນເອື້ອຍຈູລີກັບແມ່ຜົມໄວ້ດຶງມານີ້ ກ່ຽວພັນກັນລະ. ແມ່ນ ເພິ່ນ ຄັນເຮືອນຫຼັງນີ້ຍັງຢູ່ໂນນສັນຢູ່ນີ້ ແລ້ວເລີຍ. ກໍຄືຊິປົກກະຕິຕາມທີ່ວ່າເພິ່ນ ນ້ອງເພິ່ນເຄີຍໃຊ້ຊີວິດແຕ່ກ່ອນນັ້ນເນາະ. ຍັງຢູ່ໂນນສັນ ມັນກໍບໍ່ໄດ້ດຶງຕົວນີ້. ແມ່ນ ຕົວນີ້ກໍບໍ່ໄດ້ ຕົວນີ້ກໍບໍ່ໄດ້ແຖມນີ້. ແມ່ນ ອັນນີ້ເພິ່ນກໍດຶງກັນເນາະ. ມີບຸນຕໍ່ກັນ ດຶງກັນໄປນຳເນາະ. ໄດ້ເຮືອນໂຕນີ້ເນາະ ແຕ່ແລ້ວ ຂ້ອຍໄດ້ຍິນ ຂ້ອຍນອນຢູ່ເຮືອນ ຂ້ອຍໄດ້ຍິນຂ່າວວ່າເຂົາຊິເຮັດເຮືອນໃຫ້ນາຍແກ້ວ ເຂົ້າທາງແລ້ວບາດນີ້ ຄືແມ່ເຖົ້າແກ້ວນະ ຄົນນີ້ ຄົນບໍ່ແມ່ນຄົນທາງນີ້ ຄົນໄຊອຸດົມ ໝ່ອງລາວຢູ່ນະ ໄຊ ໂອ້ ໄຊອຸດົມ ຄວາມລຳບາກຄືລາວມາຫາເຜົາອ້ອຍ ເຜົາອ້ອຍຢູ່ພຸ້ນ ຂ້ອຍຊວນເອົາລາວໄປຂາຍທີ່ໄດ້ຕອນເດັກໆ ມາມັນບໍ່ມີເຮືອນມີຊານ ຂ້ອຍຖາມ ຊັກຖາມ ລາວບໍ່ມີເຮືອນມີຊານ ຢູ່ເຊໂນກໍມີແຕ່ຢູ່ນຳເຂົາ ໃຫ້ເມືອກໍບໍ່ເມືອ ຂ້ອຍ ຄວາມຈິງຂ້ອຍໃຫ້ເມືອນັ້ນນະ ຢູ່ໄປຢູ່ມາລາວຜົວລາວຕາຍ ຕອນນັ້ນລາວຢູ່ປ່າອ້ອຍນະ ເອີ ເຈົ້າຂ້ອຍນີ້ໄປຝັງສົບ ນັ້ນໃດ ມັນບໍ່ມີຄົນ ເອີ ເຈົ້າຂ້ອຍໄປຈູດ ໄປສົມໃຫ້ ສະແດງວ່າລາວກໍມາຂຶ້ນຊື່ຢູ່ບ້ານດົງແງນ ພະເຈົ້າກໍໄດ້ໄປເນາະ ຍັງໄດ ແຕ່ວ່າໄປດ້ວຍໃຈບຸນຊື່ໆ ໄປມັນທີ່ມັນເວົ້າຄືເຂົາເອີ້ນວ່າ ຂອນຄຳ ໄປໝູ່ບ້ານນີ້ໄປ ລະດົມໄປເບິດຫັ້ນແຫຼະ ທັງອາດຈະຕ່າງກັນ ໄປເລີຍ ພາກັນເບິ່ງກັນ ເຮັດໃດ ເຮັດໃດ ເອົ້າ ມີແຕ່ເຂົ້າພີປະສານບ້ານນ້ອຍນະ ເຂົາບໍ່ຢາກໃຫ້ເຂົ້າ ເອົ້າ ຄັນບໍ່ໃຫ້ເຂົ້າ ນາໃຜຢູ່ໃນນີ້ ເຂົາບໍ່ໃຫ້ຜ່ານນາເຂົາຢູ່ນີ້ ກໍເລີຍຈັດການເລີຍ ມັນບໍ່ຈັກແນວເຮັດ ມັນ ລາວກໍບໍ່ຈັກແນວເຮັດ ລາວກໍສະລຶມສະລື ກັນເນາະ ເອີ ຢູ່ໄປຢູ່ມາ ຈັກມີນາງຜູ້ຫຍັງມາຊື້ ມາຖາມຂ້ອຍແຫຼະ ເລື່ອງດິນເລື່ອງດອນ ດິນນີ້ໃຜເປັນຜູ້ຊື້ໃຫ້ລາວແລ້ວກໍໄດ້ ໃຜ ດິນແກ້ວນີ້ ສາວບຸນບໍ່ ຫຼືສາວ ເຈົ້າຮູ້ບໍ່ວ່າຊັ້ນ ຕອນນີ້ນະ ດິນນະຄືຕອນແລກອີ່ຫຼີເນາະ ຕອນແລກນີ້ດອກນີ້ ບໍ່ຈື່ ດິນທີ່ພະແກ້ວ ພະອາຈານ ພະອາຈານ ເອີ ໄດ້ຍິນວ່າພະອາຈານ ພະອາຈານນະ ໂນຕ້າເພິ່ນແນະນຳມາວ່າ ເພາະເພິ່ນເຄີຍເຂົ້າມາຖ່າຍເດ້ ວັນນີ້ກໍເລີຍພາພະອາຈານມາເບິ່ງ ລາວກໍຢູ່ກັບຫຼານຫຍັງຊີ້ນະ ກໍສົງສານຊີ້ນະ ກໍເລີຍພາພະອາຈານມາ ມາກັບຊາວຕ່າງຊາດຕອນນັ້ນນະ ເພິ່ນມາແຕ່ທາງ ມາແຕ່ໃສນາ ວ່າໃສກໍລືມແຫຼະພີ່ນ້ອງເອີຍ ຫຼາຍຄົນຢູ່ກັບລູກສິດລູກຫາເພິ່ນນະ ເຄີຍເຫັນຄລິບຢູ່ ເຄີຍມາຕອນນັ້ນຝົນຕົກເດ້ ປ່າອ້ອຍນະ ວັນນີ້ພາເພິ່ນໄປແລ້ວ ວັນນີ້ເພິ່ນກະຄຸຍກັນເລື່ອງດິນເລື່ອງດອນນີ້ແຫຼະ ພໍດີທາງພະອາຈານກະເພິ່ນເອົາເງິນໄວ້ໃຫ້ ເງິນໄວ້ໃຫ້ຕອນນັ້ນນະ ເທົ່າໃດນາ 30,000 ປາຍບໍ່ ຄືເທົ່າໃດນີ້ແຫຼະ ປະມານນັ້ນແຫຼະພີ່ນ້ອງ ເພິ່ນຝາກເງິນໄວ້ ກໍພໍດີຫຼັງຈາກນັ້ນກໍບ່າວຕ້າເພິ່ນດຳເນີນການຊື້ດິນຊື້ດອນໃຫ້ບາດນີ້ ເພາະວ່າລາວໄປເຜົາອ້ອຍເດ້ເນາະ ໄປຢູ່ຫັ້ນຊີ້ນະ ຢູ່ສວນອ້ອຍເຂົາເຈົ້າຕອນນັ້ນນະ ທີ່ໄປທີ່ມາຢູ່ ຄືວ່າຊື່ຕາຕ້ານະ ບ່າວຕ້າ ໜຸ່ມໆດອກ ແມ່ນ ບ່າວຕ້າຈະມາຢູ່ມື້ນີ້ກະ ມາບໍ່ມື້ນີ້ກະ ມາແລ້ວເມືອແຫຼະ ຂ້ອຍຄືຢູ່ ໄປເລີຍໄປເຈີກັນ ຂ້ອຍລະບໍ່ມີແນວເຮັດ ລະຊວນເມຍ ເຮີ້ຍ ໄປ ວັນເກີດເຮົາ ແລ້ວເຮົາບໍ່ຢາກຈັດວັນເກີດ ເຮົາໄປຊື້ຂອງເບິດ 200,000 ກັບລູກສາວຝາກເງິນມາ ແລ້ວເອົາເງິນໄປໃຫ້ລາວ ພໍດີໄປເຈີບ່າວລາວ ບ່າວລາວກໍມາຖ່າຍພໍດີ ແລ້ວກໍບ່າວຕ້າກໍມາພໍດີ ເອີ ມັນຄືບັງເອີນແທ້ມື້ນີ້ວະ ເອົາເງິນໃຫ້ລາວ 200,000 ມື້ນັ້ນກໍ ອັນລຸງມີເລື່ອງຢາກປຶກສາ ຢາກຖາມຈັກໜ້ອຍມື້ນີ້ ຖາມເລີຍ ອັນແບບວ່າເຮັດໃບຕາດິນຂຶ້ນໃໝ່ ແບບວ່າຢາກເອົາຊື່ຜູ້ນັ້ນຜູ້ນີ້ເຂົ້ານຳນີ້ ຕ້ອງໄດ້ອອກເງິນໃໝ່ບໍ່ ຫຼືວ່າຈັ່ງໃດ? ຄັນຈະອອກ ຈະເຮັດໃບຕາດິນ ສົມມຸດວ່າໃບດິນ ຕາດິນນ້ອງໂອນີ້ ສົມມຸດເຮົາຢາກໄດ້ອີກສອງຄົນເຂົ້າມາແບບນີ້ນະ ແບບ ເພີ່ມລາຍຊື່ເຂົ້າ ເພີ່ມລາຍຊື່ຊິບໍ່? ແມ່ນໆ ຕ້ອງໄດ້ເພີ່ມເງິນບໍ່ ຫຼືເຮັດໃບໃໝ່ ເດີ ຂ້ອຍຈະອະທິບາຍໃຫ້ເຈົ້າຟັງ ທາງນັ້ນເພິ່ນອະທິບາຍກ່ອນ ໃນດິນໂຕນີ້ມັນຄວງໃບຕາດິນຂ້ອຍ ແມ່ນລະບໍ່? ຖ້າເຈົ້າໄປເຮັດ ເຈົ້າຕ້ອງໄປເສຍໃຫ້ຂ້ອຍອີກ ເພາະວ່າຂ້ອຍຕ້ອງໂອນໃຫ້ເຈົ້າ ເຈົ້າຕ້ອງໄປລົດ ຕັດລົດເນື້ອທີ່ດິນຂອງຂ້ອຍລົງ ມັນຕ້ອງເປັນໃບໜຶ່ງ ມັນຕ້ອງເປັນສອງໃບຄືເກົ່າ ມັນຕ້ອງຕັດແຍກອອກຈາກຂອງ ອັນ ຕັດແຍກອອກ ຂ້ອຍກໍໃບໜຶ່ງ ເຈົ້າກໍໃບໜຶ່ງ ເພາະວ່ານັ້ນອອກ ຖືກຕັດອອກໄປເດ້ ຕ້ອງໄປແຈ້ງອອກໃໝ່ອີກ ເອີ ແຈ້ງອອກໃໝ່ ແຈ້ງອອກໃໝ່ກ່ອນແຫຼະ ເຮົາຈັ່ງມາເຮັດເປັນລາຍຊື່ເຮົາໃໝ່ ຊິບໍ່? ເສຍສອງເທື່ອ ເສຍສອງເທື່ອ ໜັກຢູ່ໃດ ໃຫ້ຄືວ່າເຮົາເຮັດໃບຊື້ຂາຍຕໍ່ກັນ ແລ້ວກໍຍັງຢູ່ໃນຂອບຂອງໃນບ້ານກໍບໍ່ເປັນຫຍັງບໍ່? ເອີ ຄັນໃບຊື້ຂາຍ ນຳໃຊ້ ມອບສິດໃຫ້ຢູ່ ມອບສິດກໍຢູ່ເນາະ ໄດ້ສິດ 100 ນີ້ ທີ່ດິນແຂງພຸ້ນແຫຼະ. ນັ້ນແຫຼະ ງັບຈັກ ເພາະວ່າທາງອັນຜູ້ໃຫຍ່ເພິ່ນກໍເວົ້າເຖິງຫັ້ນນະ ແບບວ່າເພິ່ນຢາກໃຫ້ເອົາຕຸກຕິກນິກເຂົ້າມານຳ. ແລ້ວຢາກຮູ້ວ່າມີຄ່າໃຊ້ຈ່າຍນັ້ນນີ້ບໍ່ເນາະ? ເຮົາຢາກຮູ້ຄ່າໃຊ້ຈ່າຍມັນ. ໂອ້ຍ ຊື້ໃຫ້ໃໝ່ ຊື້ໃຫ້ໃໝ່ໂລດ ຊື້ໃຫ້ໃໝ່ໂລດ ນີ້ຊິໄຂ. ເອົາ ຊິໄຂ. ເອົາ ອັນໃດກໍໄດ້ ຊື້ໂລດ. ເສຍນ້ອງຕຸກບໍ່? ຊື້ເບິດຫັ້ນ. ໂອ້ ແລ້ວ ໄດ້ເງິນໄປເຮັດລົງທຶນສວນຢາງ ເອົາມາເຍາະໆແຍ່ນະ ຊື້ໃໝ່ໂລດ. ອັນນີ້ກໍບໍ່ແມ່ນຫຍັງດອກ ຖາມນີ້ກໍ ຖາມເປັນ ໃຫ້ຜູ້ໃຫຍ່ເພິ່ນ ແນວທາງກ່ອນເນາະ. ແມ່ນ ບໍ່ເປັນຫຍັງ ເພາະວ່າ ເພິ່ນ ບັດນີ້ເພິ່ນຊິເຮັດແນວໃດກໍເພິ່ນຊິພິຈາລະນາເອງບັດນີ້ເນາະ ວ່າຊິເຮັດແນວໃດຫັ້ນນະ. ເພິ່ນເຮັດແນວໃດກໍພິຈາລະນາເພິ່ນ. ແລ້ວກໍຕຸກ ອີຕຸກຕົວະ. ບໍ່ ນ້ອງອີກສອງຄົນນະ. ນ້ອງມິກບໍ່? ນ້ອງມິກ ນ້ອງ ຢູ່ໃສ? ຕິກກັບມິກເນາະ. ນ້ອງຕິກບໍ່? ນ້ອງຕິກ ນ້ອງມິກບໍ່? ຕຸກ ນ້ອງໂອ ຕິກມິກ ຕິກມິກ ຕິກມິກ. ກະຕິກເນາະ ກະຕິກນ້ຳ. ນ້ອງຕຸກ ນ້ອງແທ້ໆລາວນີ້ເນາະ. ແມ່ນ ເນາະ. ໃຜໄປຢູ່ນຳໃຜ? ນີ້ໄປຢູ່ນຳຜູ້ຢູ່ບ້ານດົງນາ. ເຂົາເອົາໄປພຸ້ນໝົດເລີຍ. ແມ່ນ ດີ ໃຫ້ມັນໄປສົດໃສນະ. ຫວ່າງໜຶ່ງນີ້ກິນຈົນໄຫ້ຢາກມາແລ້ວ ຄາອັນເກີດເລື່ອງເກີດລາວດຣາມາກັບນ້ອງແຕ ຊື່ບໍ່ໄດ້ມາເນາະ. ມາວອດ ອະໄລ ໃຊ້ໄມໃໝ່ເຈົ້ານະ ຄືບໍ່ໃສ່? ລືມ. ຮະ ໂອ້ໂຫ ຢ່າລືມ 3 ບາດເດ້. ດຽວຊິພະຍາຍາມ ທີມງານເຮົາຊິພະຍາຍາມ ເທີນມັນໄດ້ລະ ນັ່ງເຄື່ອງມັນໄດ້. ໂອ້ ບໍ່ໄດ້ກໍເພິ່ນຍັງບໍ່ລືມນະເນາະ. ໂອ້ ໃສ່ກ່ອນ ໃສ່ກ່ອນ. ໂອ້ ໃສ່ແຕ່ມາໂຊກັນດີກວ່າເນາະ. ເບິ່ງ ເພິ່ນຢາກໃຫ້ຄລິບມີຄຸນນະພາບ ເພິ່ນຈະຊື້ໃຫ້ ຍັງບໍ່ໃຊ້ເນາະ. ຢາກໄດ້ເດ້. ຮະ ຢາກໄດ້ ຫຼືວ່າຕື່ນສຽງເຈົ້າຂອງບໍ່? ນີ້ ເບິ່ງ ທົດສອບກ່ອນ. ທົດສອບບໍ່? ບໍ່ໄດ້ ບໍ່ໄດ້ວ່າມັນບໍ່ເຂົ້າບໍ່? ເຂົ້າ ເຂົ້າ ຂ້ອຍລອງ. ເຈົ້າເປີດດັງໂພດນະ ເປີດທຳມະດາກໍໄດ້ ມັນຊິສຽງແຕກນີ້ນະ. ນີ້ເປີດຊ່ຳນີ້ກໍໄດ້. ຊ່ຳນີ້ບໍ່? ບໍ່ແມ່ນສູນ ມັນມາດຕະຖານຂອງມັນ. ໂອ້ ຖ້າວ່າມັນດັງແຮງແລ້ວກໍມອນລົງນີ້ ນີ້ມອນລົງນີ້. ໝວກລົບເດ້ເນາະ. ລອງເບິ່ງກ່ອນ. ໂລ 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 ແບັດ ໂລ ໂລ ແບັດນີ້ ແບັດເດ້. ແບັດນີ້ແມ່ນເອົາໄມມາກໍໄດ້ຍິນຊັດເຈນແລ້ວ ແຕ່ວ່າເນາະ. ເດ້ ຄືລະບາດນີ້. ບໍ່ ຂ້ອຍລະຂາດໄມ ຈັກເປັນຈັ່ງໃດເດ້. ດຽວຂ້ອຍກໍຊິ ຫງຸດຫງິດໂລດແຫຼະ. ຊິພະຍາຍາມສຽບທຸກຄັ້ງໃນບາດນີ້. ອັນນີ້ຈັກເທົ່າໃດເຮົາກໍບໍ່ຮູ້ເດ້. ມັນຄືແບບວ່າຂາດຄວາມຫຍັງຢ່າງຫັ້ນນະ. ບໍ່ ເຮົາເວົ້າທຳມະດາມັນກໍໄດ້ຍິນເດ້. ເຮົາເວົ້າແບບວ່າເຮົາເວົ້າທຳມະດາ ເຮົາບໍ່ຕ້ອງເວົ້າດັງຊີ້ນະ. ຄືນ້ຳລາຍກໍຍັງໄດ້ຍິນເດ້ນະ. ອັນນີ້ໄດ໋ ເວລາເຮົາກິນນັ້ນກິນນີ້ນະ. ແມ່ນ. ມາພີ້ໄດ໋. ປໍ ມືດຝົນພາຍຸມາແລ້ວພວກນີ້ນະເນາະ. ລອງຮັບຫຼັງຄາໃໝ່ເດີນີ້ນະ. ຊິມາທົດລອງໂລດນະ ວ່າໄດ້ກ່ອນເນາະ. ວ່າຊິຮົ່ວບໍ່ຫັ້ນນະ. ເອົາດີໆເດີຊ່າງເດີ ເອົາດີໆເດີ ເພິ່ນຊິມາລອງກໍໄດ້ນີ້. ເອົາຄັກແນ່ເດີ ຊ່າງຢູ່ເທິງໃນບ້ານມານັ່ງຄຸມນີ້ ເຮັດບໍ່ຖືກໃຈເພິ່ນໄລ່ໜີໝົດເດີ. ບອກໃຫ້ ຄັກແນ່ດີເນາະ. ຊື້ເຫຼັກກະປູຫ້າມຄົດເດີ. ເບິ່ງ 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 ເບິ່ງ. ວັນທີ 1 ເຊີນໄປຮ່ວມນຳເດີ. ຮະ ວັນທີ 1 ເອົາແລ້ວບາດນີ້ ປູກຕົ້ນໄມ້ ເອົາປູກຕົ້ນໄມ້. ສຸດຍອດ ກໍເອົາມາໂລດ ແລ້ວກໍຖ່າຍ. ຕົ້ນໄມ້ແບບໃດລະ ໃນບ້ານ? ຫ້ອງການແລ້ວຮົ້ວ. ອ້ອມຮົ້ວແລ້ວລະບໍ່? ແລ້ວບໍ່ແລ້ວ. ປູກຕົ້ນໄມ້ເຮັດຮົ່ມບາດນີ້. ພໍດີແລ້ວບໍ່ຮົ້ວນະ? ພໍດີແລ້ວບໍ່? ພໍດີ ເຫຼືອແບບກ້າເຫຼືອໜ້າໜ້ອຍໜຶ່ງ. ກ້າເຫຼືອໜ້າໜ້ອຍໜຶ່ງ. ພໍດີເຫຼືອ ເຫຼືອຫວ່າງ 2 ວາ. ໂອ້ຍ ພໍດີແລ້ວຊ່ຳນັ້ນເນາະ ບໍ່ແມ່ນເຫຼືອແລ້ວລະ. ຕົກທາງໜ້າເດ້. ບໍ່ແມ່ນເຫຼືອແລ້ວນະ. ໄປເບິ່ງນຳກັນ. ພໍດີ. ຍັງເອົາມາໂລດ. ວ່າຍັງເວົ້າຄືນີ້ເສຍສອງຕໍ່ ຍັງບໍ່ຮູ້ ຄືມັນເປັນອັນນີ້ໄປຕົວ ເພິ່ນຍັງບໍ່ເຂົ້າໃຈ. ອະທິບາຍໃຫ້ເພິ່ນເບິ່ງຟັງໃໝ່ກ່ອນ. ອັນນີ້ຄືໜຶ່ງນີ້ເນາະ. ໃບຕາດິນ ເອົາໃບຕາດິນຂ້ອຍໄປ ໄປແຍກຕົວນີ້ອອກເນາະ. ເອົາແຍກອອກນີ້ ມັນກໍຕັດອອກ ມັນກໍເປັນໃບອອກມາຄືເກົ່າ. ລາຄາຈະສ່ຳກັນ ເປັນສອງໃບໄດ໋ ເປັນສອງໃບ. ລາຄາເດ້ ປະມານ ເວົ້າຄ່າວໆ 200,000. 2 ລ້ານ. ໃບໜຶ່ງເປັນຫຍັງນະ? 2,000. 20,000. 20,000. ຮະ 20,000 ພຸ້ນນະ. ເວົ້າອີ່ຫຼີບໍ່ພໍເດ້ນີ້. ບໍ່ໄດ້ກໍເຮົາ ສ່ຳວ່າເຮົາໂອນຊື່ເດ້ເນາະ ໂອນ ສ່ຳວ່າເອົາແຍກອອກເດ້ບາດນີ້ ເຮົາແຍກອອກເປັນຂອງເຮົາເອງເດ້. ໃບລະ 20,000. ເອົາເດີບາດນີ້ເນາະ. ໃບລະ ບໍ່ ໃບລະໝື່ນ. ໂອ້ ໃບລະໝື່ນ ວັນນີ້ມັນເປັນສອງໃບບາດນີ້. ມັນເປັນສອງໃບເດ້. ອໍ. ເອົາໃບໜຶ່ງ ໄປ ຂອງນາຍບ້ານໃບໜຶ່ງ ເອົາຂອງນາຍບ້ານໃບໜຶ່ງ. ໃຜຢາກເຮັດແມ່ນຜູ້ນັ້ນເສຍ ຜູ້ນັ້ນເສຍ. ໂອ້ ຖ້າວ່າເຮົາບໍ່ເຮັດ ເຮົາກໍຢູ່ໄປຊີ້ໄປເລີຍກໍໄດ້ ບໍ່ມີບັນຫາຫຍັງ. ພວກນີ້ກໍຍຸບ ເຮີ້ຍ ເຮືອນຫຼັງນີ້ມັນໄດ້ແລ້ວ ເຮືອນຫຼັງນີ້ໄດ້ແລ້ວ. ເພາະວ່າໃນການຊື້ຂາຍເຮົາກໍມີໃບອີ່ຫຍັງຂ້າງໃນຢູ່ແລ້ວເນາະ ແຕ່ວ່າຄືເລື່ອງໃບຂອບທອງນີ້ຄືຢູ່ນຳນາຍບ້ານຢ່າງດຽວນະ ວ່າໄດ້ ໃບຫຼັກຊີ້ນະ ໃບຫຼັກ ເນາະ. ຄັນວ່າມີໂອກາດພວກໂຄຕ້າເຂົາລົງມານີ້ມັນບໍ່ແພງ ຖ້າວ່າຖືກຊ່ວງຈັງຫວະເນາະ. ຊ່ວງຈັງຫວະເຂົາລົງມານີ້ ມັນກໍບໍ່ມີ ມັນກໍບໍ່ໄດ້ເສຍ ຖືວ່າເຮົາຊິຖ້າໄວ້ຊັ້ນບໍ່ຈ້ະ. ໄປນີ້ເຂົາກໍ ຖືວ່ານີ້ແຫຼະ ອັນນີ້ກໍທີ່ຖາມນີ້ກໍບໍ່ແມ່ນໄດ້ວ່າເຮົາມາຖາມໂດຍອຳເພີໃຈ ມີຜູ້ບອກເຮົາມາຖາມນະ. ອໍ ແລ້ວຖາມລອງເບິ່ງເນາະ. ຖາມລອງເບິ່ງ ພິຈາລະນາບາດນີ້. ຖາມເປັນແນວທາງເພື່ອຄວາມຮູ້ ໃຫ້ເພິ່ນຮູ້ວ່າເປັນແນວນີ້ແນວນີ້ເນາະ. ແມ່ນ ຜູ້ດຳເນີນການກໍທາງອ້າຍລາວພຸ້ນນະ ແຕ່ວ່າເຮົາລະ ເພິ່ນຢາກຮູ້ລາຄາແນວນັ້ນແນວນີ້ ວ່າແພງບໍ່ ຫຼືຊັ້ນຈັ່ງຊີ້ ມັນງ່າຍບໍ່ຫັ້ນນະ. ແລ້ວຮູ້ແບບນີ້ ເຂົາກໍເຮັດຢູ່ ແຕ່ວ່າມັນແພງ. ອຶ້ງຢູ່ດອກເນາະ ຂ້ອຍອຶ້ງເດ້ 20,000 ເຫັນຊູນິ້ວນີ້ວ່າ ກ່ຽວ 200,000. ຖ້າວ່າ ເວົ້າ 2 ລ້ານກໍຍັງບໍ່ແມ່ນ. ບໍ່ ຄັນຄືເຮົາຖ່າຍຄືໃນບ້ານເພິ່ນເວົ້ານະ ເຮົາກໍບໍ່ໄດ້ເສຍຫຼາຍ ຄືແບບນັ້ນນະເນາະ. ມັນທຸກ 5 ປີເພິ່ນກໍ ແມ່ນ ແມ່ນ ດິນບ້ານ ເພິ່ນຊິຣີເຊັດໃໝ່ນະ ບໍ່ແລ້ວກະ ມັນບໍ່ລອດຈັກບາດ. ໂດຍ ໂດຍ ໂດຍ. ມັນບໍ່ລອດຈັກບາດ ທຸກ 5 ປີ. ແມ່ນ. ແສດງວ່າຖ້າບໍ່ຢາກເບິດເງິນຫຼາຍຕ້ອງລໍ. ລໍຈັງຫວະນັ້ນດີກວ່າ. ເພິ່ນລົງມາເອງກໍມີເທົ່າໃດ. ຖ້າວ່າເຮົາຢາກແຍກອອກໄວກໍຄືແບບເຮົາຕ້ອງໄດ້ເສຍເງິນ ເປັນ 100 200 ຕອນເນາະ. ແມ່ນ. ຄັນເພິ່ນລົງມາ ຖ້າເພິ່ນເຮັດມາເອງລະ 500,000 ປະມານ 500,000 600,000. ໂອ້ ປະມານນັ້ນແຫຼະ. ເກີນກັນຫຼີ. ເຮົາຕ້ອງຫາຈັງຫວະນັ້ນ. ອັນນີ້ຄັນເຂົາລົງມາ ໜຶ່ງນະລົດ ສອງວິຊາການ ສາມກ້ອງ ໜ່ວຍງານເມືອງ ແຂວງ ລົງມາ. ໂດຍ. ກອງທັບບໍ່ມີໃດຊິທ່ອງເປົ່າ ຫຼືຊິຍ່າງ. ແມ່ນ ແມ່ນ ຖືກຕ້ອງ. ເອົາ ອັນນີ້ກະແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນເດີເນາະ ເຮົາກໍຖາມ ເຮົາກໍຖາມໃຫ້ເພິ່ນ ບໍ່ເປັນຫຍັງ. ບາດນີ້ຖືວ່າມາໄດ້ ມາແລ້ວເຫັນອັນພໍ່ນາຍບ້ານນັ່ງຢູ່ນີ້ເລີຍນີ້. ໂອ້ຍ ຂ້ອຍນັ່ງຢູ່ແຕ່ດົນ ເຫັນລາວມານັ່ງຢູ່ແຕ່ດົນ ຂ້ອຍຍັງບໍ່ໄດ້ກ້າມາລົມນຳລາວ. ບໍ່ ຂ້ອຍ ໂອ້ ຕະກີ້ລະຂ້ອຍນັ່ງຢູ່ພຸ້ນ ຂ້ອຍນອນໄດ້ຍິນສຽງຕີຕະປູ. ຄືງຽບແທ້ ເຂົານອນບໍ່. ມາເຊັກເບິ່ງບໍ່? ຊ່າງມາເຊັກ ນາຍບ້ານມາເຊັກເບິ່ງບາດນີ້. ຂ້ອຍຊິຈົບຄລິບແລ້ວເດ້. ເອົາ ຂ້ອຍກໍຊິຈົບຄືກັນເລີຍ. ຂ້ອຍໄດ້ຮູ້ເລື່ອງແລ້ວເດ້. ເຄິ່ງຊົ່ວໂມງກໍໄດ້ນີ້. ຮະ? ເຄິ່ງຊົ່ວໂມງໄດ້ຂອງຂ້ອຍນີ້. ເຄິ່ງຊົ່ວໂມງ. ມັນຍາວໂພດເດ້ນີ້ນະ. ຊັ້ນຂອບໃຈຫຼາຍໆເດີພໍ່ເດີ. ຂອບໃຈຫຼາຍໆ ດີໃຈນຳນ້ອງໂອເພິ່ນນຳ ພີ່ນ້ອງເອີຍ. ບໍ່ໄດ້ ຊ້ຳຢູ່ເນາະ. ອໍ ເພິ່ນຊິ ຕຽມພ້ອມໄວ້ມື້ອື່ນນະນີ້ເນາະ. ອໍ ແຕ່ຂ້ອຍມືດຂ້ອຍບາດ ໃຫ້ໄດ້ແຕ່ຂ້ອຍຂີ່ລົດອັນມີແວ່ນມາ. ໃຄຢູ່ເນາະ. ຊັ້ນລະ ເອົາຕົວໃດຂຶ້ນຕົວນີ້ເດ້. ໄປພີ່ນ້ອງເອີຍ ປະມານນີ້ເນາະ. ຄ່ຳມືດແລ້ວບາດນີ້. ເກົ້າແຫຼະເດີ ເບົາເດີ. ໂດຍ ໂດຍ. ໄປພີ່ນ້ອງ ສຳລັບຄລິບນີ້ກໍຈະຂໍຕົວໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຜິດພາດແນວໃດກໍຂໍໂທດຂໍອະໄພເນາະ. ສຳລັບຄລິບນີ້ລຳລາໄປກ່ອນ. ຝາກພີ່ຂອງນ້ອງກົດໄລກົດແຊກົດຕິດຕາມເປັນກຳລັງແຮງໃຈໃຫ້ແດ່. ສຳລັບມື້ນີ້ໄປແລ້ວ ສຳບາຍດີ.